ສິ່ງທີ່ພວກເຈົ້າເຫັນຢູ່ຕອນນີ້ ຫຼາຍໆຄົນມັກເວົ້າວ່າເປັນອະນາຄົດຂອງຊາດ, ເປັນຄົນທີ່ຈະເຕີບໃຫຍ່ເພື່ອມາເບິ່ງແຍງປະເທດ, ເພື່ອຈະມາຊ່ວຍກັນພັດທະນາໃຫ້ປະເທດລາວຂອງເຮົາຫຼຸດພົ້ນຈາກຄວາມທຸກຍາກໄດ້. ແຕ່ຖ້ານ້ອງໆຍັງຄົງຂາດການສຶກສາ, ຂາດການເຂົ້າເຖິງຄວາມຮູ້, ຂາດອຸປະກອນການຮຽນ ຫຼືວ່າຄູບຸກຄະລາກອນຕ່າງໆທີ່ຈະມາໃຫ້ຄວາມຮູ້ກັບນ້ອງໆ, ເພາະວ່າການຈະສ້າງອະນາຄົດຂອງຊາດຂຶ້ນມາໄດ້, ນ້ອງໆຕ້ອງເຂົ້າເຖິງຄວາມຮູ້, ເຂົ້າເຖິງສິ່ງທີ່ຈະຊ່ວຍໃຫ້ນ້ອງໆພັດທະນາສະໝອງ. ແຕ່ຕອນນີ້ສິ່ງທີ່ຈະມາຊ່ວຍນ້ອງໆໃຫ້ມີຄວາມຮູ້ນັ້ນ ມັນບໍ່ມີເລີຍ. ອອກມາຕັ້ງແຕ່ 5 ໂມງເຊົ້າ, ຕອນນີ້ຮອດໂຮງຮຽນ 6 ໂມງເຄິ່ງ. ດັ່ງທີ່ຂ້ອຍເຄີຍຂໍເງິນພວກເຈົ້າໄວ້ໄປໃນຄລິບກ່ອນໆ, ແລ້ວກະເຫັນຫຼາຍໆຄົນຫຼິ້ນນຳ, ຫຼາຍໆຄົນເຂົ້າມາຊ່ວຍເຫຼືອນ້ອງໆ. ດ້ວຍວ່າຈິນຕະນາການທຳອິດຂອງຂ້ອຍກໍອາດຈະບໍ່ດີເລີດປະເສີດສີຂະໜາດນັ້ນດອກ, ແຕ່ວ່າໄອເດຍຄ່າວໆຂອງຂ້ອຍແມ່ນການຈະໄປຝັງພາບຈຳໃຫ້ນ້ອງໆ, ໃຫ້ນ້ອງໆໄດ້ມີກິດຈະກຳ, ໃຫ້ນ້ອງໆໄດ້ເຈີສິ່ງແປກໃໝ່, ໃຫ້ນ້ອງໆໄດ້ເຫັນໂລກກວ້າງທີ່ເຂົາເຈົ້າບໍ່ເຄີຍເຫັນ, ບໍ່ວ່າຈະເປັນການໄດ້ຮຽນຮູ້ຈາກໜັງສື, ການໄດ້ກິນອາຫານແປກໃໝ່ ຫຼືວ່າການໄດ້ຮັບສັນທະນາການໃດໆໜຶ່ງ. ເຊິ່ງໄອເດຍຂອງຂ້ອຍຕອນນີ້ແມ່ນຂ້ອຍຈະໄປສາຍໜັງໃຫ້ນ້ອງໆເບິ່ງແດ່, ໄປເຮັດອາຫານທີ່ເປັນອາຫານວຽງຈັນ, ເຮັດອີ່ຫຍັງກໍໄດ້ໃຫ້ນ້ອງໆຮູ້ສຶກວ່າສິ່ງນີ້ນະມັນແປກໃໝ່, ສິ່ງນີ້ມັນຕື່ນເຕັ້ນສຳລັບເຂົາເຈົ້າ. ເພາະວ່າການຢູ່ບ້ານນອກ, ການຢູ່ໂດຍທີ່ບໍ່ມີການສຶກສາ ຫຼືວ່າເຂົ້າເຖິງສິ່ງອຳນວຍຄວາມສະດວກ ຫຼືວ່າສາທາລະນຸປະໂພກຕ່າງໆແບບຊີ້, ເຮັດແນວໃດກະຄຳວ່າຈິນຕະນາການກໍຄົງຈະບໍ່ເກີດຂຶ້ນສຳລັບເດັກນ້ອງ. ອັນນີ້ແມ່ນນ້ຳອັນເຂົ້າປຽກເນາະ, ເຂົ້າປຽກເສັ້ນ. ໂຈກ. ອໍ ອັນນີ້ເຂົ້າປຽກເຂົ້າ. ອັນນັ້ນປາເຕ້. ປາເຕ້ ເປັນປາເຕ້. ວ້າວ. ພວກຂ້ອຍເດີນທາງຕັ້ງແຕ່ 5 ໂມງເຊົ້າ ດ້ວຍຄວາມຕັ້ງໃຈ ແລະ ອຸດົມການທີ່ແບບເຕັມປ່ຽມ. ເຮົາມາກັນທັງໝົດ 23 ອາສາ, ເຊິ່ງຕຽມໃຈຕຽມພ້ອມທີ່ຈະມາເປັນເດັກເສີບ, ມາເປັນຄົນສາຍໜັງ, ມາເປັນຄົນແຈກເຄື່ອງ, ມາເປັນຄົນແພັກເຄື່ອງໃຫ້ນ້ອງໆແບບເຕັມກຳລັງນະ. ທີມອາສາຂອງເຮົາມາຄັ້ງນີ້ຈະແບ່ງກັນຢູ່ປະມານສີ່ທີມເປັນຫຼັກໆ. ກໍຄືທີມທີໜຶ່ງແມ່ນທີມຂົນເຄື່ອງ, ເຄື່ອງທີ່ວ່າຫຼາຍໆຄົນບໍລິຈາກມາ ທີ່ຕ້ອງເອົາມາໃຈ້ມາແຍກ ເພື່ອມອບໃຫ້ກັບຄອບຄົວທຸກຍາກ ແລ້ວກະນ້ອງໆນັກຮຽນ. ແລ້ວກະທີມທີສອງຈະເປັນທີມແມ່ຄົວ, ໂຕນີ້ຈະເປັນທີມທີ່ຄ່ອນຂ້າງຍາກ ເພາະຕ້ອງຕື່ນຕັ້ງແຕ່ 4 ໂມງເຊົ້າເພື່ອມາເຮັດອັນກິນໃຫ້ນ້ອງໆ ຫຼືວ່າໄປຮອດຕອນແລງກໍແມ່ນເຮົາມີສາຍໜັງ, ເຊິ່ງຄລິບສາຍໜັງຂ້ອຍຈະໄລ່ໄປອີກຮອບໜຶ່ງເດີ. ດ້ວຍວ່າເຮົາມີກິດຈະກຳທີ່ຈະເຮັດເຂົ້າຈີ່ໃຫ້ນ້ອງໆກິນ, ຕົ້ມໂຈກ ແລ້ວກະເຂົ້າປຽກເສັ້ນ. ຕອນສວຍເຮົາຈະທອດຂາໄກ່ ແລ້ວກະທອດເຟຣນຟຣາຍໃຫ້ນ້ອງໆ. ສ່ວນທີມທີສາມຈະເປັນທີມສາຍໜັງ, ເຊິ່ງທີມສາຍໜັງແມ່ນຈະໄປຮອດປຶບກໍຈະແມ່ນເລີ່ມສາຍໜັງກັນເລີຍ. ສ່ວນທີມທີສີ່ກໍຈະເປັນທີມກິດຈະກຳ. ຕົວນີ້ຈະເປັນຕົວສຳຄັນອີກສິ່ງໜຶ່ງທີ່ຈະຊ່ວຍໃຫ້ນ້ອງໆໄດ້ມີຈິນຕະນາການເສີມ. ບ້ານຂອງນ້ອງໆຈະຊື່ວ່າບ້ານຫາດທະນາ, ເປັນເມືອງບົວລະພາ ແລະກະແຂວງຄຳມ່ວນ, ຫ່າງອອກຈາກຕົວເມືອງຄຳມ່ວນປະມານ 120 ກິໂລແມັດ. ທາງຄ່ອນຂ້າງຍາກ ເພາະວ່າຫຼາຍຢ່າງຈົນແບບເກືອບຈະພັງ ເກືອບຈະມຸ່ນໄປເບິດ. ຖ້າບໍ່ໄດ້ລົດອາວດີທີ່ແບບທົນທານ ຫຼືວ່າບຶກລຸຍຂະໜາດນີ້ ກະຄົງຈະມາບໍ່ເຖິງ. ການມາຄັ້ງນີ້ແມ່ນພວກຂ້ອຍຈະສ້າງໂຮງຮຽນໃຫ້ນ້ອງໆ ຈຳນວນຢູ່ຫ້າຫ້ອງ, ເຊິ່ງຈະມີຫ້ອງ ປ.1 ຈົນເຖິງ ປ.5 ແລ້ວກໍຈະມາສ້າງຫ້ອງນ້ຳໃຫ້ນ້ອງໆນຳ. ເຊິ່ງສິ່ງນີ້ເກີດຂຶ້ນໄດ້ຍ້ອນຫຼາຍໆຄົນ, ຍ້ອນຫຼາຍໆຝ່າຍຊ່ວຍກັນ. ສິ່ງນີ້ມັນເກີດຂຶ້ນໄດ້ດ້ວຍຄວາມແບບຂ້ອຍມຶນງົງຢູ່ເຕີບໜຶ່ງ. ຂ້ອຍບໍ່ຮູ້ຈັກຄົນໃນໂຊຊຽວມີເດຍ, ຂ້ອຍບໍ່ຮູ້ຈັກໃຜທີ່ໂອນເງິນມາໃຫ້ຂ້ອຍເລີຍ. ແຕ່ທຸກຄົນໝັ້ນໃຈ ແລະກໍເຊື່ອໃຈໃນຕົວຂ້ອຍ. ຂ້ອຍກໍບໍ່ແນ່ໃຈວ່າຫຼາຍຄົນນະເຊື່ອໝັ້ນໃນຕົວຂ້ອຍເຖິງຂະໜາດໃດ, ແຕ່ຂ້ອຍຮູ້ສຶກວ່າສິ່ງທີ່ມັນເກີດຂຶ້ນຢູ່ຕອນນີ້ ຂ້ອຍຮູ້ສຶກວ່າທຸກຄົນເຊື່ອໝັ້ນໃນຕົວຂ້ອຍ ແລະ ຂ້ອຍກໍຢາກຢືນຢັນກັບທຸກຄົນໄດ້ວ່າຂ້ອຍເປັນຄົນຈິງຄືກັນ. ຂ້ອຍເຮັດສິ່ງນີ້ກັບນ້ອງໆມານີ້ຕັ້ງແຕ່ຍຸກທີ່ຂ້ອຍຍັງມີເງິນພຽງ 500,000 ກີບ, ມີເງິນພຽງ 3 ລ້ານ, ຂ້ອຍກໍໄປຈົນສຸດ, ຈົນເບິດເງິນ, ຈົນເທື່ອນີ້ຂ້ອຍຕ້ອງໄດ້ມາຂໍນຳຊຸມເຈົ້າ. ເພາະວ່າຫຼາຍຢ່າງໃນເທື່ອນີ້ແມ່ນຮູ້ສຶກວ່າມັນທໍລະມານ ແລ້ວກະທຸກຍາກສຳລັບນ້ອງໆແຮງ, ທັງໜາວ, ທັງບໍ່ມີຫ້ອງຮຽນ, ທັງບໍ່ມີເສື້ອຜ້າ, ບໍ່ມີອາຫານ ຫຼືແທບຈະບໍ່ມີຫຍັງເລີຍທີ່ຈະມາເອີ້ນວ່າເປັນການສ້າງອະນາຄົດຂອງຊາດໄດ້. ອັນນີ້ຄືຖົງທີ່ວ່າພວກຂ້ອຍເຮັດມາມອບໃຫ້ນ້ອງໆນັກຮຽນທັງ 88 ຄົນ ຢູ່ໂຮງຮຽນບ້ານຫາດທະນາ ແລ້ວກະບ້ານກະແຕ. ເຊິ່ງໃນນີ້ນີ້ນະ ພວກຂ້ອຍຊິໄດ້ອັນນ່າ ມີຜ້າເຊັດໂຕຂອງໂຮງແຮມ Holiday Inn ຫັ້ນມາໃຫ້ນ້ອງໜຶ່ງຜືນ, ມີກະເປົາ ນີ້ຈະເປັນກະເປົາຕົວນີ້ ແລ້ວກະແຕ່ລະຄົນຈະໄດ້ສີບໍ່ຄືກັນ, ຈະມີຜູ້ຍິງຜູ້ຊາຍແຍກກັນ. ໃນນັ້ນຈະມີເສື້ອແຂນສັ້ນ ແລ້ວກະເສື້ອແຂນຍາວອີກໜຶ່ງຜືນ, ແລ້ວກະມີສົ້ງຕຸກກະຕາໃຫ້ນ້ອງໆ, ຖົງຕີນ ຈະເປັນຖົງຕີນກັນໜາວແດ່, ຖົງຕີນໃສ່ມາໂຮງຮຽນແດ່, ແລ້ວກະອັນນີ້ຈະເປັນໝວກ ໝວກກັນໜາວ, ກ່ອງອຸປະກອນການຮຽນ, ມີສໍໃຫ້ໄປສອງກັບ, ມີປຶ້ມໃຫ້ໄປໜຶ່ງກັບ, ແລ້ວກະປຶ້ມແຕ້ມຮູບ. ອີກອັນໜຶ່ງ ອັນສຸດທ້າຍຄືເກີບ, ທຸກຄົນຈະໄດ້ເກີບ. ອັນນີ້ເປັນເກີບຂອງນ້ອງ ປ.2 ເພິ່ນ. ຕອນນີ້ທາງຫຼັງເຮົາແມ່ນກຳລັງລຽນແຖວເພື່ອຮັບສິ່ງຂອງຕົວນີ້ທີ່ເປັນຂອງໂຮງຮຽນນ້ອງໆ, ທັງມີກະເປົາ ມີສົ້ງເຄື່ອງຕ່າງໆ ທຸກຄົນຈະໄດ້ຄົບເບິດຄືກັນເກືອບທັງໝົດ, ແລ້ວກະມີແຕ່ປ່ຽນສີປ່ຽນຫຍັງຕ່າງໆໄປ. ເພາະວ່າເຮົາຢາກມອບໃຫ້ນ້ອງໆໂດຍຕົງ, ນ້ອງໆໄດ້ໃສ່ມື້ນີ້ ແລະ ໄດ້ຈັບມື້ນີ້ເລີຍ. ໂອ້ ບໍ່ມີຫຍັງເລີຍ. ນີ້ຄືຫ້ອງຮຽນ ໂຮງຮຽນຫັ້ນນະ ເປັນໂຮງຮຽນພຽງສາມຫ້ອງ ມັນໄດ້ໃຫ້ມີນັກຮຽນໄດ້ຮຽນແຕ່ ປ.1 ປ.2 ປ.3 ທີນີ້ ປ.4 ປ.5 ເພິ່ນຕ້ອງຍ່າງໄປຮຽນຕ່າງບ້ານ ກະຫ່າງປະມານກິໂລເຖິງ 2 ກິໂລພຸ້ນແຫຼະ. ແຕ່ນີ້ກ່ອນຂ້ອຍຊິເຮັດໂຮງຮຽນອັນນີ້ ເພາະວ່າຂ້ອຍຢາກເຮັດໃຫ້ມັນເປັນຫ້າຫ້ອງໃຫ້ເຂົາເຈົ້າເລີຍ ກະຄື ປ.1 ປ.2 ຈົນຮອດ ປ.5 ແລ້ວໃຫ້ກາຍເປັນບ່ອນທີ່ແບບສູນລວມຂອງບ້ານ ເປັນສູນລວມຂອງບ້ານແຖວໆນີ້ ເພາະວ່າໂຊນນີ້ເປັນບ້ານນ້ອຍ ແລ້ວກະມີໂຮງຮຽນໃກ້ຄຽງກັນຊີ້ແຫຼະ ເປັນຊີ້ແຫຼະ ບາງບ່ອນເປັນແຕະ ບາງບ່ອນເປັນພຽງແບບເສົາລ້າໆກະມີ. ທີນີ້ໂຮງຮຽນໂຕນີ້ມັນຈະເປັນຢູ່ໃນເຄິ່ງກາງຂອງໂຊນຂອງກຸ່ມບ້ານໂຊນນີ້ ມີນັກຮຽນຢູ່ປະມານ 40 ປາຍຄົນ ເຊິ່ງກະໄດ້ເງິນຈາກຫຼາຍໆຄົນແຫຼະສົ່ງມາໃຫ້ ຕັ້ງແຕ່ອ້າຍບິນ ເຊິ່ງເປັນຜູ້ໃຈບຸນໃຈດີສຸດໃນກຸ່ມທີ່ເພິ່ນສົ່ງມາໃຫ້ເນາະ 100 ລ້ານ ເຮັດຫ້ອງໃຫ້ສາມຫ້ອງ ແລະສ່ວນອີກສອງຫ້ອງແມ່ນເກີດຈາກທຸກຄົນທີ່ຢູ່ໃນໂຊຊຽວມີເດຍທີ່ແບບເຂົ້າໃຈໃນສິ່ງທີ່ຂ້ອຍຢາກສື່ ເຂົ້າໃຈໃນສິ່ງທີ່ຂ້ອຍແບບຢາກເຮັດຫັ້ນນະ. ຂ້ອຍກະບໍ່ຄິດວ່າທຸກຄົນຊິຫຼິ້ນນຳ ຊິແບບມາຊ່ວຍເຫຼືອຫຼາຍຂະໜາດນີ້ ກະເລີຍກາຍເປັນວ່າໄດ້ສ້າງອັນນ່າ ເຮັດອີກສອງຫ້ອງ ແລ້ວກະໄດ້ເງິນຈາກເນດດາວທີ່ເພິ່ນເອົາມາໃຫ້ເຮັດເປັນໂຕະຕັ່ງໃຫ້ນັກຮຽນ ແລະອີກຫຼາຍໆຄົນທີ່ຂ້ອຍກະບໍ່ສາມາດເວົ້າເຖິງໄດ້ ເຊິ່ງຫຼາຍແຮງ ກະແບບຊິຂອບໃຈທຸກຄົນແຫຼະທີ່ແບບເຫັນໃຈ ແລ້ວກະຊ່ວຍເຫຼືອນ້ອງໆນຳກັນ. ກະຫວັງວ່າໄອເດຍ ຫຼືວ່າສິ່ງທີ່ຂ້ອຍເຮັດໄປໃນເທື່ອນີ້ ມັນຈະໄປຊ່ວຍກະຕຸ້ນ ມັນຈະໄປຊ່ວຍໃຫ້ນ້ອງໆ ຫຼືວ່າຈຸດປະກາຍໄອເດຍ ຈຸດປະກາຍຄວາມຄິດ ຫຼືສິ່ງໃດສິ່ງໜຶ່ງທີ່ໃຫ້ນ້ອງໆ ເຖິງມັນຈະບໍ່ຫຼາຍ ແຕ່ຂ້ອຍວ່າມັນຈະເປັນຈຸດໜຶ່ງທີ່ຊ່ວຍເຮັດໃຫ້ນ້ອງໆ ມີຈິນຕະນາການທີ່ຢາກເຈີສິ່ງໃໝ່ໆຫຼາຍໆຂຶ້ນ. ເພາະວ່າການທີ່ຈະເຕີບໂຕເພື່ອໄປເປັນອະນາຄົດຂອງຊາດໄດ້ ຕ້ອງມີຄວາມຮູ້ ເຊິ່ງການຈະມີຄວາມຮູ້ໄດ້ ມັນຕ້ອງເລີ່ມຈາກການສຶກສາທີ່ເຂົ້າເຖິງໄດ້ງ່າຍ ບໍ່ມີອຸປະສັກໃນການຮຽນຮູ້. ເພາະເມື່ອເວລານ້ອງໆມີຄວາມຮູ້ ມັນຈະເຮັດໃຫ້ນ້ອງກ້າສະແດງອອກ, ກ້າຈິນຕະນາການ, ກ້າທີ່ຈະເຕີບໂຕໄປເປັນຜູ້ໃຫຍ່ໃນອະນາຄົດໃຫ້ເຮົາໄດ້. ກະເສືອມາລາວປະມານນັ້ນແຫຼະມະນຸດ. ກະຫວັງວ່າສິ່ງທີ່ຂ້ອຍເຮັດຈະເຮັດໃຫ້ນ້ອງໆເຕີບໃຫຍ່ຂຶ້ນມາເປັນຫົວກຳລັງອັນສຳຄັນຂອງຊາດ. ສຸດທ້າຍນີ້ກະມີແຕ່ຂອບໃຈກັບທຸກຄົນແຫຼະທີ່ວ່າເຂົ້າໃຈແລ້ວກະຫຼິ້ນນຳຂ້ອຍ. ຂອບໃຈອີ່ຫຼີເດ້, ຂອບໃຈແທນນ້ອງໆນຳ ເພາະວ່າສິ່ງນີ້ເກີດຂຶ້ນໄດ້ຍ້ອນຄວາມຊ່ວຍເຫຼືອຈາກທຸກຄົນເລີຍ. ຂອບໃຈເດ້ມະນຸດທຸກຄົນ. ບາຍບາຍ.